ເອົາ ໜູເອົາເຄື່ອງໄປຊັກໃຫ້ແມ່ແດ່. ເອົາ ແລ້ວມຶງຊິໄປໃສນີ້ນະ? ກຽມເຄື່ອງຊິກັບບ້ານຫັ້ນຕິ. ຊິກັບບ້ານມື້ໃດ? ປີໃໝ່ລາວນີ້ເດ້ ອີກອາທິດໜຶ່ງ. ອີກອາທິດໜຶ່ງ? ແມ່ນ. ແລ້ວມຶງຊິຟ້າວເກັບຟ້າວກຽມຫຍັງພິລຶກພິໂລແທ້? ກະແນວມັນຫຼາຍເນາະ ຈັກໜ້ອຍຊິລືມເດ້ ກະເກັບໄວ້. ຂ້ອຍບໍ່ໄດ້ຕື່ນເຕັ້ນຈັກດິດອກນຳບຸນປີໃໝ່ປີນີ້ ແຕ່ວ່າຂ້ອຍເກັບໄວ້ຊື່ ໆ. ມຶງບໍ່ໄດ້ຕື່ນເຕັ້ນ ແຕ່ມຶງເກັບໄວ້ແລ້ວ. ແມ່ນ ຂ້ອຍເມື່ອຍເດ້ ແຕ່ລະມື້ນີ້ຕ້ອງມາເກັບ ແລ້ວກະກັບໄວ້ ແລ້ວກະມາເທອອກ ພັບໄວ້ຄືເກົ່າແຕ່ລະມື້. ແລ້ວມຶງຊິພັບເທພັບເທເຮັດຫຍັງ? ບໍ່ມີຜູ້ໃດລັກຂອງມຶງດອກ. ກະມັນແຄ່ໄດ້ພັບເທພັບເທ ກະຮູ້ສຶກວ່າໄດ້ກັບບ້ານແລ້ວນະ. ຂະໜາດນັ້ນນະ ຂະໜາດບໍ່ຢາກກັບປານໃດນະ. ແຕ່ວ່າອາທິດນີ້ຍັງຢູ່ ກະຊັກເຄື່ອງຊັກຂອງໃຫ້ກ່ອນ ຢ່າຟ້າວເກັບ ຢ່າຟ້າວຫຍັງ. ໂອ້ຍ ຢ້ານແຕ່ບໍ່ໄດ້ໃຊ້ບໍ່ເນາະ. ຂ້ອຍເມືອແລ້ວຂ້ອຍກະກັບມາອີກ. ຂ້ອຍບໍ່ໄດ້ຢາກເມືອເລີຍດອກ. ໂອ້ຍ ເມືອໄດ້ຂ້ອຍກະຢາກເມືອເລີຍແຫຼະ ບໍ່ໄດ້ຢາກຢູ່ດອກ. ຂີ້ຖີ່ກະຂີ້ຖີ່ ດ່າກະເກັ່ງ. ອີ່ຫຍັງເກາະ? ເຈົ້າງາມ ຈະແມ່ນໃຈດີ. ຂ້ອຍເມືອນີ້ກະຈ່າຍຄ່າລົດໃຫ້ ແຕ່ວ່າຄ່າລົດກະແພງໄດ໋ພຸ້ນນະ. ກູຍັງບໍ່ໄດ້ວ່າຊິຈ່າຍຄ່າລົດໃຫ້ໃດ໋ ມຶງເວົ້າເອງເລີຍເມື່ອກີ້ນີ້. ຍັງບໍ່ໄດ້ເວົ້າ ຄັນກູຖືກເລກກ່ອນແລ້ວກູຈ່າຍໃຫ້ໄດ໋. ຊັ້ນເຄື່ອງຂ້ອຍບໍ່ຊັກ. ອອກກັນໄດ້ບໍ່? ໄດ້ ຄົນລະເຄິ່ງ ຫານຄ່າລົດໃຫ້ຂ້ອຍແດ່. ຄ່າລົດ 500,000 ກູໃຫ້ມຶງ 250,000 ເດີ. ເອີ ຄ່າມາອີກເດ້ ພໍດີເປັນ 500,000. ຄ່າມາບໍ່ຮັບຜິດຊອບ ແຕ່ຢາກມາເຮັດວຽກກະມາເອງ. ຂ້ອຍບອກຂ້ອຍບໍ່ມາໄດ໋. ເຄິ່ງໆ ເຄິ່ງໆ ເຄິ່ງໆເນາະ. ກູກະຄ່າໄປຄ່າມາ ກູໃຫ້ມຶງ 300,000 ເດີ. ໂອເຄ. ເອີ ແລ້ວໄປຊັກເຄື່ອງໃຫ້ກູແດ່ເດີ. ພັບແລ້ວໆ ມື້ອື່ນກະມາເທພັບໃໝ່. ບໍ່ຕື່ນເຕັ້ນເນາະ? ບໍ່ໄດ້ຕື່ນເຕັ້ນ. ຢ່າໃຫ້ກູເຈີລູກນ້ອງໃໝ່ເດີ. ຕາມຫາຄົນທີ່ກິນຫຼາຍຖ່າຍຍາກ 4-5 ມື້ກະບໍ່ເຂົ້າຫ້ອງນ້ຳເນາະ. ໜູພຸກແນະນຳໃຫ້ເອົາສອງສູດນີ້ໄປກິນເດີ. ກິນກ່ອນອາຫານຈະເປັນຟີລຄຸມຫິວ ຫຼືວ່າຊິກິນຫຼັງອາຫານ ເປັນຟີລດີທັອກຈ້າ. ບໍ່ວ່າເຮົາຊິກິນອີ່ຫຍັງຫຼາຍເຂົ້າໄປສ່ຳໃດກະອອກໝົດເລີຍຈ້າ. ສົງການນີ້ແຮງສຳຄັນເນາະ ມາກິນຂອງແກ້ມ ບວມເຫຼົ້າບວມເບຍຕ້ອງຈັດເລີຍຈ້າ. ກາເຟກະໄດ້ ມາຊະກະດີ ຫຼືວ່າຊິກິນປະສົມເຂົ້າກັນ ແຮງລົງໄວລົງຄັກ. ກິນສອງສູດສອງຖົງ ແລະຍັງມີໂປເດີ. ປົກກະຕິ 290,000 ຕອນນີ້ເຫຼືອພຽງ 230,000 ກີບ. ຮີບຈັດດ່ວນໆເດີ. ຜູ້ໃດທີ່ບໍ່ເຄີຍກິນຕ້ອງເອົາໄປລອງເລີຍ ແລ້ວຈະຮູ້ວ່າມັນຈະເຫັນຜົນແບບໃດ. ນີ້ ໜູພຸກເປັນຄົນທີ່ແບບກິນຫຼາຍເນາະ ແຕ່ວ່າແອວກະຍັງດີ ແອວກິ້ວແອວບາງຄືເກົ່າຈ້າ. ຕ້ອງຈັດເດີ ກາເຟກັບມາຊະອີນາ.